ເລີຍ. ໂອເຄ ນີ້ວິທີໜຶ່ງຕໍ່ ຜ້າຊຸບເຂົ້າໄປລະຫວ່າງມືເນາະ ເອົາໄວ້ລະຫວ່າງກ້າມ ແຕ່ວ່າຊຸບຕ້ອງຊຸບຢູ່ເບື້ອງຊ້າຍຂວາມື ຫັນໃຫ້ແໜ້ນໆ. ຫຼັງຈາກນັ້ນກໍບີບເຄືອກວດ ລໍຖ້າປະມານ 1-2-3 ນາທີ ເພື່ອຜົນກວດຈະໄດ້ສະແດງອອກມາເນາະ. ນີ້ການລໍເບິ່ງຜົນກວດ. ເລກຢູ່ເທິງນີ້ ອາການຜິດປົກກະຕິເນາະ ເພາະອາການມາດຕະຖານ ຫຼືວ່າອາການຢູ່ໃນເກນປົກກະຕິຄື 120 ເນາະ ບໍ່ໃຫ້ເກີນ 120 ແລະ ບໍ່ໃຫ້ຫຼຸດ 120 ເນາະ. ສ່ວນໂຕດ້ານລຸ່ມຄື ສ່ວນໂຕກາງນີ້ກໍເຊັ່ນກັນ ອາການຜິດປົກກະຕິ ອາການມາດຕະຖານ 80 75 ຫາ 80 ຫຼືວ່າ 70 ເນາະ. ສ່ວນໂຕດ້ານລຸ່ມຄືດ້ານລຸ່ມ ໂຕດ້ານລຸ່ມນີ້ກໍເຊັ່ນກັນເນາະ ອາການຜິດປົກກະຕິ ເພາະວ່າອາການປົກກະຕິແມ່ນ 60 ຫາ 70 ຄັ້ງຕໍ່ວິນາທີເນາະ ແລະ ທາງທີ່ດີຄືຄວນຈະໄປຫາແພດໝໍທີ່ເຂົາຊ່ຽວຊານເນາະ. 36 ອົງສາ ນີ້ສະແດງເຖິງອຸນຫະພູມຢູ່ໃນລະດັບປົກກະຕິເນາະ. ການແທກບາລອດມັນຈະມີຫຼາຍຊ່ອງເນາະ ການແທກບາລອດມັນຈະມີຫຼາຍຊ່ອງທາງ ແຕ່ວ່າຊ່ອງທາງທີ່ງ່າຍຄືການແທກໃສ່ຫົວ ແລະ ແທກໃສ່ຂີ້ແຮ່ເນາະ ແລະ ມັນຈະມີຫຼາຍຊ່ອງທາງນຳກັນ ໜຶ່ງຄືເຊັ່ນ ການແທກທາງປາກ, ແທກທາງຮູທະວານ, ຂີ້ແຮ່ ແລ້ວກໍທາງຫົວເນາະ.